ເອົາ ສັນຍານທາງບໍ່? ຮັລໂຫຼ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆເດີເນາະ. ຄລິບນີ້ເຮົາຈະພາທຸກຄົນເນາະ ມາເລາະຖະໜົນນາລາທິວາດ 17 ເນາະທຸກຄົນເນາະ. ເປັນຊອຍທີ່ແບບໃຫຍ່ເນາະທຸກຄົນເນາະ ແລະເຮົາຍັງບໍ່ເຄີຍມາຈັກເທື່ອ ກໍຄືມື້ນີ້ເຮົາຈະພາທຸກຄົນມາຍ່າງເລາະເບິ່ງເນາະ. ເຮົາຈະພາທຸກຄົນເຂົ້າມາເບິ່ງໃນຊອຍນີ້ເນາະ ເພາະວ່າເຮົາຍັງບໍ່ທັນເຄີຍເຂົ້າເທື່ອນະທຸກຄົນ. ເຂົາບອກວ່າຊອຍນີ້ມັນມີອີ່ຫຍັງທີ່ໜ້າສົນໃຈ ມັນຈະມີຕະຫຼາດສົດ ເຂົາວ່າເນາະ ອີ່ຫຍັງອີກ ອີ່ຫຍັງຕະຫຼາດສວນພູບໍເນາະ ອີ່ຫຍັງຕ່າງໆເນາະທຸກຄົນ. ເຊິ່ງມື້ນີ້ເຮົາຈະພາທຸກຄົນມາເບິ່ງບັນຍາກາດຕອນເຊົ້າໆເນາະທຸກຄົນ. ຊາເລນຂອງເຮົາມື້ນີ້ກໍຄືພາທຸກຄົນເລາະຖະໜົນນາລາທິວາດຊອຍ 17 ເນາະທຸກຄົນ. ຕອນນີ້ເຮົາກໍເຂົ້າມາຮອດໃນຊອຍແລ້ວເດ້ນີ້. ລົດຈອດລຽງລາຍເລີຍນະ. ທາງນີ້ຍັງເປັນບ້ານໄມ້ສະໄຕໄທແຕ່ເກົ່າເນາະ. ບັນຍາກາດດີເດ້ທຸກຄົນ ຕອນເຊົ້າໆ. ມີຮ້ານກ໋ວຍຕຽວຂ້າງທາງ ມີກ໋ວຍຕຽວນຳເດີທຸກຄົນ. ສະຫວັດດີ. ຕອນນີ້ເຮົາມາຮອດນາລາທິວາດແຍກ 5 ເນາະ. ຖະໜົນຝັ່ງນີ້ນະທຸກຄົນ. ລົດເກັບຂີ້ເຫຍື້ອ ເຂົາເຈົ້າມາເກັບແຕ່ເຊົ້າເລີຍ. ປ່ອຍໃຫ້ອ້າຍເພິ່ນເກັບຂີ້ເຫຍື້ອໄປກ່ອນ ແລ້ວຈຶ່ງຍ່າງນຳຫຼັງທຸກຄົນ. ນີ້ຝັ່ງໜ້າຈະເປັນວິທະຍາໄລເດີທຸກຄົນ. ເຮົາຈະພາທຸກຄົນຍ່າງໄປເລື້ອຍໆເນາະທຸກຄົນເນາະ. ຈົນເກືອບວ່າຢາກສຸດພຸ້ນແຫຼະ ຈົນເມື່ອຍພຸ້ນເນາະທຸກຄົນເນາະ. ຍ່າງໄປຕາມນາລາທິວາດ 17 ເນາະ. ແຕ່ວ່າມັນກໍຈະມີຫຼາຍແຍກຫຼາຍຊອຍເນາະ ແຕ່ວ່າເຮົາຈະໄປແບບຊື່ຕົງເລີຍນະ ເດສຸດໆໄປເລີຍນະ. ນີ້ ທາງໜ້າມີໄຟແດງທຸກຄົນ. ອໍ ອັນນີ້ຄືເປັນວິທະຍາໄລລາຊະມົງຄຸນກຸງເທບທຸກຄົນ. ໃຫຍ່ ໃຫຍ່ເລີຍທຸກຄົນ. ລົດກໍຄ່ອນຂ້າງທີ່ຈະຫຼາຍ ເພາະວ່າເປັນມື້ທີ່ເຂົາເຈົ້າເຮັດງານເນາະ. ຫຼາຍໆຄົນກໍເລີ່ມແບບ ເປັນມື້ລາຊະການຫັ້ນນະ ລົດກໍເລີຍຫຼາຍ. ຊອຍໂຮງຖ່ານ. ທຸກຄົນ ຕອນນີ້ກໍຄືເຮົາເລີຍໄຟແດງມາເນາະ ເປັນສີ່ແຍກໄຟແດງນັ້ນ ມັນຊິເປັນຝັ່ງຂວາມັນຈະເປັນໄປຊອຍນາງລິນຈີ ແລະອີກຝັ່ງຊ້າຍມັນຈະເປັນໂຮງຖ່ານບໍເນາະ ຊອຍໂຮງຖ່ານ ແລະທີ່ເຮົາຍ່າງສືບມານີ້ກໍຄືເຂົາເອີ້ນວ່າສວນພູເນາະທຸກຄົນ. ທຸກຄົນເຫັນບໍ່ ລົດສີແດງຫັ້ນເນາະ ແຕ່ເຮົາຍັງບໍ່ທັນເຄີຍຂຶ້ນຈັກເທື່ອ. ເຂົາເຈົ້າວ່າສຸດສາຍນະ 10 ບາດໄດ໋ທຸກຄົນ. ເຮົາຍັງບໍ່ເຄີຍຂຶ້ນຈັກເທື່ອ ຢາກລອງຢູ່ທຸກຄົນ ຂາກັບ. ທຸກຄົນ ສົງໄສເຮົາຊິໄດ້ຂ້າມເລນແຫຼະ. ມາຟັງ ຄົມສະຫຍາມ ລົດໝົດແລ້ວ. ທຸກຄົນ ຊອຍນັ້ນເປັນຕາໄປຍ່າງຫຼິ້ນອີ່ຫຼີ ເບິ່ງເປັນຕາສະຫວາດສະເຫວີຍເນາະ ແຕ່ວ່າເຮົາຊິມາຊອຍນີ້. ທຸກຄົນ ຕອນນີ້ຖືວ່າເຮົາຍ່າງເລີຍມາເນາະ ມັນຈະເປັນອີ່ຫຍັງ ເຂົາຈະເອີ້ນທ່າສະຍານອາກາດບໍ່ ຫຍັງລະ ເຂົາຈະເອີ້ນຊອຍບໍ່ ຊອຍທ່າສະຍານອາກາດເນາະ. ນີ້ ອນນີ້ເຮົາກໍຍ່າງມາຕາມຟຸດບາດທຸກຄົນ ລຽບໆ ວິທະຍາໄລມານີ້ແຫຼະເນາະ. ນີ້ແຫຼະເນາະທຸກຄົນ ອັນນີ້ກໍຄືຊີວິດໃນມື້ວັນຢຸດຂອງເຮົາເນາະທຸກຄົນ ກໍຄືບໍ່ຮູ້ເປັນຫຍັງເນາະທຸກຄົນ ຂ້ອຍຈະຢູ່ບໍ່ເປັນເນາະໃນຫ້ອງຫັ້ນນະ. ເວລາມື້ໃດທີ່ຂ້ອຍມີເວລາວ່າງ ມື້ໃດທີ່ຂ້ອຍຢຸດ ຂ້ອຍມັກຈະອອກມາຍ່າງເລາະເນາະທຸກຄົນ ບໍ່ວ່າຊິເລາະໃສກໍຢ່າເນາະທຸກຄົນ ຈະຮູ້ສຶກເນາະ ເປັນຕາມຊອກຕາມຊອຍ ຂ້ອຍກໍຈະມັກໄປເບິ່ງ ໄປຍ່າງເບິ່ງເນາະທຸກຄົນເນາະ. ເພາະວ່າຄວາມຄິດຂອງຂ້ອຍກໍຄືແບບວ່າ ໃນເມື່ອເຮົາມານີ້ແລ້ວເນາະ ເຮົາກໍແບບຢາກເຫັນຫຼາຍໆບ່ອນ ຢາກຍ່າງເລາະຊອກນັ້ນຊອຍນີ້ເນາະ ເບິ່ງໂນ້ນເບິ່ງນີ້ໄປເນາະທຸກຄົນເນາະ. ອັນນີ້ເປັນແບບ ເວົ້າງ່າຍໆກໍຄືຄວາມສຸກສ່ວນໂຕເຮົານະ ເວລາເຮົາຍ່າງໄປນັ້ນໄປນີ້ ເຮົາເຫັນອີ່ຫຍັງຫຼາຍໆຢ່າງ ເຮົາບໍ່ໄດ້ຢູ່ບ່ອນເກົ່າ ເຮົາຮູ້ສຶກບໍ່ເບື່ອເນາະທຸກຄົນ. ເຮັດແບບໃຫ້ມັນຫາຍຄິດຮອດບ້ານໄປນຳຫັ້ນນະ. ນີ້ ຕອນນີ້ເຮົາຍ່າງມານີ້ແຫຼະ ເວົ້າກັນຈົນເພີນທຸກຄົນ. ອໍ ມາຝັ່ງນີ້ເປັນສວນເດີທຸກຄົນ ເປັນສວນສາທາລະນະນະ ຂ້າງໃນນະ. ດຽວເຮົາຊິລອງຍ່າງເຂົ້າມາເບິ່ງເນາະ ດຽວເຮົາຊິລອງຍ່າງເຂົ້າມາເບິ່ງພາຍໃນສວນທຸກຄົນ. ເຮົາຍັງບໍ່ເຄີຍມາຈັກເທື່ອເລີຍ. ກົມທ່າອາກາດ ກົມທ່າອາກາດສະຍານ. ດຽວທຸກຄົນ ເຮົາຊິລອງຍ່າງເຂົ້າມາເບິ່ງ ເຮົາຍັງບໍ່ເຄີຍມາຈັກເທື່ອທີ່ຫັ້ນນະ. ທຸກຄົນ ຕອນນີ້ເຮົານັ່ງຢູ່ໃນສວນສະເຫຼີມພະກຽດ 80 ພັນສາເນາະທຸກຄົນ. ຢາກບອກວ່າວິວງາມແຮງເລີຍທຸກຄົນ. ເຮົາບໍ່ເຄີຍຮູ້ມາກ່ອນເລີຍວ່າ ເຂົ້າມາຊອຍນີ້ຈະມີສວນສາທາລະນະເນາະທຸກຄົນ. ດຽວມື້ໜ້າເຮົາຊິລອງມາຫຼິ້ນເນາະທຸກຄົນ. ມາຫຼິ້ນຕອນເຊົ້າໆ ເຮົາມັກຊິມາຫຼິ້ນແຖວຖະໜົນນະລາທິວາດເນາະທຸກຄົນ, ແຕ່ວ່າເຮົາບໍ່ເຄີຍເຂົ້າມາຊອຍນີ້ຈັກເທື່ອນະ. ມື້ໜ້າເຮົາຊິລອງມາທຸກຄົນ. ຢາກບອກບັນຍາກາດດີແຮງຫັ້ນນະ. ທຸກຄົນ ແລະຕອນນີ້ຂ້ອຍກໍໄດ້ມາຍ່າງຂອບເຂດເນາະ ສວນພູເນາະທຸກຄົນ. ເທົ່າທີ່ຂ້ອຍເຫັນປ້າຍເນາະ ມັນຈະມີແບບວ່າ ສວນພູ 9 ສວນພູ 7 ເນາະທຸກຄົນ. ຊອຍນີ້ຈະມີແບບວ່າລົດເມຫຼາຍສາຍເນາະທຸກຄົນ ທີ່ໃຫ້ບໍລິການຫັ້ນນະ. ແຕ່ຖ້າຫາກວ່າຂ້ອຍຢາກກັບໄປບ່ອນທີ່ຂ້ອຍພັກ ຂ້ອຍກໍຈະສາມາດກັບໄດ້ຫັ້ນນະ. ມັນກັບງ່າຍ ມັນມີລົດເມຫຼາຍໆສາຍເລີຍນະ. ເຮົາບໍ່ເຄີຍເຂົ້າມາຍ່າງແຖວນີ້ທຸກຄົນ. ເບິ່ງໃນບັນຍາກາດ ງາມແຮງເດ້ ບັນຍາກາດຮົ່ມລື່ນດີຫັ້ນນະທຸກຄົນ. ນີ້ ອັນນີ້ຈະເປັນປ້າຍລົດເມເນາະ ເຮົາສາມາດນັ່ງຖ້ານີ້ໄດ້. ມີເຊເວັ່ນອີເລເວັ່ນຫຼາຍເລີຍເດ້ ຫຼາຍສາຂາຢູ່ນີ້. ນີ້ທຸກຄົນ ລົດເມນີ້ນະ ເຮົາເຄີຍນັ່ງແລ້ວເທື່ອໜຶ່ງເນາະຕອນນັ້ນ. ນີ້ ອັນນັ້ນຈະເປັນສວນພູ 5 ເນາະທຸກຄົນ. ຕອນນີ້ເຮົາມາຮອດສວນພູ 5 ແລ້ວ. ສຳນັກງານຕວດຄົນເຂົ້າເມືອງ. ມັນມີໃບໃຫ້. ອໍ ອັນນັ້ນເປັນສວນພູ 3 ທຸກຄົນ. ອໍ ມັນຈະເປັນແບບເປັນຊອຍເປັນຊອຍເນາະທຸກຄົນ ເຂດນີ້. ສະຖານີຕຳຫຼວດທຸ່ງມະຫາເມກ. ເອົ້າ ງາມທຸກຄົນ. ຂ້ອຍກຳລັງຖ່າຍໄປຖ່າຍມາ ເຫັນແບບວ່າເຂົາເຈົ້າຕິດກ້ອງຫັ້ນນະ ຕິດຮູບວ່າຫ້າມຖ່າຍຄລິບບໍລິເວນນີ້ ດຽວຂ້ອຍຊິໂດນ. ທຸກຄົນ ຝັ່ງນັ້ນມັນຈະເປັນຄືສູນອາຫານໄດ໋ນະ. ມາຍ່າງຫຼິ້ນນີ້ກໍຄັກທຸກຄົນ. ທຸກຄົນ ທຸກຄົນເບິ່ງແມ ລົດເມຂະໜາດເຕັມເລີຍນະ ເຕັມປິງເລີຍຫັ້ນນະ. ເຂົາເຈົ້າແບບຂຶ້ນອັດກັນຄັກອີ່ຫຼີ ແບບ ຂ້ອຍເຫັນແລ້ວຂ້ອຍຍັງຄັກເດ້ທຸກຄົນ. ທຸກຄົນ ເຮົາມາຍ່າງຫຼິ້ນແຖວນີ້ກໍບັນຍາກາດດີເດ້. ມີຮ້ານແບບຮ້ານຄ້າຫຼາກຫຼາຍຫັ້ນນະທຸກຄົນ. ນີ້ຂ້ອຍມັກຮ້ານນີ້ ຂ້ອຍມັກສະໄຕຮ້ານນີ້ທຸກຄົນ. ນີ້ຮ້ານນີ້ງາມແຮງ ມັນຢູ່ເຂດຊອຍສວນພູ 1 ເນາະ. ຂ້ອຍມັກສະໄຕຢູ່ນີ້ກໍຄືທຸກຄົນ ເຂົາເຈົ້າຈະປູກຕົ້ນໄຊນີ້ນະ ບ້ານເຮົາເອີ້ນນະ ຕົ້ນໄຊ ເຂົາເຈົ້າຈະປູກລຽບສຸດຖະໜົນເລີຍຝັ່ງນີ້ຫັ້ນນະ. ເວລາມັນມີຮາກຍ້ອຍນະ ມັນງາມໆຫັ້ນນະ ເບິ່ງແມ. ແຕ່ວ່າກາງຄືນກໍຊິຢ້ານແດ່ໜ້ອຍໜຶ່ງນະທຸກຄົນເນາະ. ໃຜທີ່ມັກເບິ່ງໜັງຜີຫັ້ນນະ ໃຜທີ່ມັກເບິ່ງໜັງຜີກໍຊິຢ້ານແດ່ໜ້ອຍໜຶ່ງ. ບໍ່ຮູ້ວ່າຊິຍ່າງໄປຮອດໃສທຸກຄົນ ສຳລັບຄລິບນີ້. ທຸກຄົນ ພໍຂ້ອຍຍ່າງອອກມາຈາກສວນພູຂ້າງໃນເນາະ ມັນຈະສອດໃສ່ຖະໜົນສາທອນເໜືອເນາະທຸກຄົນ. ແລ້ວຖ້າເຮົາຍ່າງຕໍ່ໄປອີກ ມັນຈະສອດໃສ່ສວນລຸມພິນີເນາະທຸກຄົນ ຈະໄປຝັ່ງນັ້ນ. ແຕ່ວ່າຂ້ອຍຈະເລືອກກັບເນາະທຸກຄົນ. ຍ່າງໄປຍ່າງມາກໍຫຼົງ. ນີ້ ມາຮອດພີ້ຈຶ່ງຈື່ເນາະວ່າຕອນນັ້ນເຮົາເຄີຍມາຖ່າຍຄລິບແຖວນີ້ຢູ່. ໂອເຄ Thank you. ຈົນມາແນມເຫັນສະພານຂອງຊ່ອງນົນຊີເນາະທຸກຄົນ ຕົວເອງຈຶ່ງໄດ້ຈື່ຫັ້ນນະ. ເອົາລະທຸກຄົນ ສຳລັບຄລິບນີ້ເນາະ ບ່າວລາວບ້ານປ່າກໍຊິຂໍຈົບຄລິບແລ້ວເດີເນາະທຸກຄົນເນາະ. ຈັ່ງໃດກໍຂອບມົກຂອບໃຈພີ່ນ້ອງທຸກຄົນທີ່ໃຫ້ການຕິດຕາມຮັບຊົມເນາະທຸກຄົນ. ໃໝ່ຄລິບໜ້າ ມາຝາກທຸກຄົນຕິດຕາມເນາະວ່າເຮົາຈະພາທຸກຄົນໄປໃສຮອບໜ້ານະ. ບາຍບາຍ.